ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າ EP ທີ 4 ເນາະ. EP ນີ້ເຮົາຊິມາຄິດໄລ່ກ່ຽວກັນກັບ Curve Number ນຳກັນເນາະ. ແຕ່ກ່ອນຈະໄປຄິດໄລ່ Curve Number ຢາກແນະນຳໂປຣແກຣມໜ້ອຍໜຶ່ງກ່ອນເນາະ, ຢາກແນະນຳວ່າເຮົາຊິເຮັດແນວໃດຕໍ່ເນາະ. ຄືແບບຈຳລອງ HMS ນີ້ເນາະ, ສິ່ງທີ່ເຮົາຈະເຮັດຈະມີ ໜຶ່ງ ສອງ ສາມ ສີ່ ຫ້າ ພວກນີ້ເນາະ, ກໍຄື Basin Model ເຮົາໄດ້ເຮັດໄປແລ້ວ, ແລ້ວຕໍ່ໄປເຮົາກໍຕ້ອງໄດ້ເອົາອັນນ່າ ປະລິມານນ້ຳຝົນບໍ ຫຼືວ່າເອົາຂໍ້ມູນນ້ຳໄຫຼເຂົ້າໄປໃນແບບຈຳລອງເນາະ. ອັນນີ້ຄືຂັ້ນຕອນຕໍ່ໄປທີ່ເຮົາຕ້ອງໄດ້ເຮັດເນາະ. ແຕ່ປັດຈຸບັນນີ້ເຮົາເຮັດຂັ້ນຕອນທີໜຶ່ງແຫຼະ ເລື່ອງ Basin Model. ແຕ່ວ່າໃນ Basin Model ເຮົາກໍຕ້ອງໄດ້ຕື່ມຂໍ້ມູນຕ່າງໆເຂົ້າເນາະ, ໂດຍສະເພາະແມ່ນກ່ຽວກັນກັບວິທີການທີ່ເຮົາຊິເຮັດ ແລ້ວກະພາຣາມິເຕີຕ່າງໆທີ່ເຮົາຈຳເປັນຕ້ອງໄດ້ໃຊ້ເນາະ. ຕົວຢ່າງເນາະ ກໍຄືຕັ້ງຄ່າຕົວນີ້ເນາະ, ມີວິທີການຕ່າງໆທີ່ເຮົາຕ້ອງໄດ້ໃຊ້ເນາະ. ໂຕ Sediment ນີ້ເຮົາອາດຈະບໍ່ເລືອກກໍໄດ້ເນາະ, ເພາະວ່າຕົກຕະກອນອີ່ຫຍັງຕ່າງໆເຮົາບໍ່ໄດ້ເຮັດເນາະ. ແລະ ຈຳພວກນີ້ເຮົາຍັງບໍ່ທັນໄດ້ເຮັດເນາະ. ບາງຄັ້ງມັນກໍອາດຈະບໍ່ເໝາະສົມກັບພື້ນທີ່ຂອງເຮົາປານໃດເນາະ. ອັນນີ້ຄືສິ່ງທີ່ເຮົາຕ້ອງໄດ້ເຮັດເນາະ. ແລ້ວກະຫຼັງຈາກນັ້ນກໍຕ້ອງມາ Calibrate ເນາະ Compute Calibrate. ຫຼັງຈາກທີ່ເຮົາຕື່ມອົງປະກອບຫຍັງຕ່າງໆ ພາຣາມິເຕີ ຂໍ້ມູນເຂົ້າໄປໝົດແລ້ວ ກໍຕ້ອງໄດ້ມາ Calibrate ເປັນລະ Calibrate ແລ້ວກໍມາເບິ່ງຜົນຮັບເນາະ. ແຕ່ວ່າຂັ້ນຕອນທຳອິດຕໍ່ເຮົາຕື່ມຂໍ້ມູນນີ້ເນາະ, ເຮົາກໍຕ້ອງໄດ້ມາຕື່ມລະອຽດ ຕົວຢ່າງວ່າ Sub Basin ທີໜຶ່ງ ທີສອງ ທີສາມນີ້ເນາະ, ມັນກໍຈະມີຂໍ້ມູນລາຍລະອຽດທີ່ເຮົາຕ້ອງໄດ້ຕື່ມຢູ່ນີ້ເນາະ, ຢູ່ກອງເບື້ອງຊ້າຍມືນີ້ເນາະ. ມັນຈະມີລາຍລະອຽດທີ່ເຮົາຕ້ອງໄດ້ຕື່ມເນາະ, ເປັນວິທີການຕ່າງໆ ເຮົາຕ້ອງໄດ້ເຮັດໄປແຕ່ລະ Sub Basin ແຕ່ລະ Sub Basin ເນາະ, ຂໍ້ມູນພວກນີ້ເນາະ, ວິທີການພວກນີ້ທີ່ເຮົາຕ້ອງໄດ້ຕື່ມໃສ່ເນາະ. Canopy Method ນີ້ມັນອາດຈະບໍ່ເໝາະສົມກັບເຮົາ, ເຮົາກໍໃສ່ None ເນາະ, ອາດຈະບໍ່ໃສ່ເນາະ. Surface Method ນີ້ເຮົາອາດຈະໃສ່ເປັນຕົວນີ້ເນາະ, Simple Surface ແລ້ວກໍ Loose Method. ສຳຄັນ ສ່ວນຫຼາຍ Method ທີ່ເຮົາໃສ່ຈະມີປະມານສາມ Method ນີ້ແຫຼະເນາະ, ພວກ Loose ພວກ Transform ແລ້ວກໍ Best Flow ນີ້ແຫຼະເນາະ. ຫຼືວ່າເຮົາອາດຈະມາເບິ່ງຂໍ້ມູນຢູ່ນີ້ກໍໄດ້ Parameter ແລ້ວກໍຄລິກເບິ່ງເນາະ, ຕົວຢ່າງ Sub Basin ນີ້ວ່າມີພື້ນທີ່ເທົ່າໃດເນາະ, ເຮົາກໍສາມາດຄລິກເບິ່ງໄດ້ເນາະ. ນີ້ Sub Basin 1 ຮອດ Sub Basin 3 ເນື້ອທີ່ເທົ່າໃດເນາະ, ເຮົາກໍສາມາດມາເບິ່ງຢູ່ນີ້ໄດ້. ຫຼືເນາະ ເຮົາຢາກເບິ່ງລັກສະນະຂອງ Sub Basin ເປັນແບບໃດເນາະ, ຂໍ້ມູນຈະມີຢູ່ໃນຕາຕະລາງນີ້ເນາະ, ຄື Sub Basin 2 ນີ້ ຕົວຢ່າງເນາະ ວ່າເນາະ ຄວາມຍາວຂອງແມ່ນ້ຳເທົ່າໃດເນາະ, ເຂດ Sub Basin ທີສອງນີ້ເນາະ. ແລ້ວກໍພວກ Slope ອີ່ຫຍັງຕ່າງໆ ຄວາມຄ່ອຍຊັນຕ່າງໆ ຈັກເປີເຊັນຫຍັງຕ່າງໆ ຢູ່ໃນນີ້. ຂໍ້ມູນພວກນີ້ຈຳເປັນເນາະ ສຳລັບທີ່ເຮົາຈະໄປຄິດໄລ່ Lag Time ຫຼືວ່າ Time of Concentration ໃນອະນາຄົດເນາະ. ເຮົາຈະມາເອົາຂໍ້ມູນພວກນີ້ແລ້ວໄປຄິດໄລ່ເນາະ. ໂດຍລວມກໍຈະມີພວກນີ້ເນາະ Parameter ຕ່າງໆ ທີ່ເຮົາຕ້ອງໄດ້ຕື່ມ, ພວກ Surface ເນາະ, ພວກອັດຕາການສູນເສຍເນາະ, ອີ່ຫຍັງຕ່າງໆ ທີ່ເຮົາຕ້ອງໄດ້ເລືອກ. ເຊິ່ງວ່າຂັ້ນຕອນນີ້ຈະເປັນຂັ້ນຕອນ Model Setup ເນາະ. ຫຼັງຈາກທີ່ເຮົາຄິດໄລ່ Curve Number ກັບ Lag Time ແລ້ວໆ ເຮົາຈຶ່ງມາ Setup ພວກນີ້ທີຫຼັງເນາະ. ແຕ່ວ່າສິ່ງສຳຄັນເຮົາຕ້ອງໄດ້ Curve Number ກັບ Lag Time ອອກມາກ່ອນເນາະ, ຈຶ່ງມາເຕີມຂໍ້ມູນພວກນີ້ໃສ່ທີຫຼັງກໍໄດ້ເນາະ. ແລ້ວກໍຈະມີພວກຂໍ້ມູນນ້ຳຝົນເນາະ ອີ່ຫຍັງຕ່າງໆ ຢູ່ໃນນີ້ເນາະ, ເຮົາຈະມາຕື່ມທີຫຼັງ ເພາະວ່າຂໍ້ມູນນ້ຳຝົນເຮົາມີແລ້ວເນາະ. ໂອເຄ ມີແຕ່ວ່າເຮົາມາເບິ່ງ ລາຍລະອຽດກ່ຽວກັນກັບ curve number ວ່າມັນແມ່ນຫຍັງເນາະ ແລ້ວກໍ lag time ວ່າມັນແມ່ນຫຍັງເນາະ. ຄື curve number ເນາະ curve number ໃນອຸທົກກະສາດນີ້ເນາະ ແມ່ນຕົວກຳນົດເນາະ ທີ່ໃຊ້ເພື່ອຄາດຄະເນການໄຫຼເຂົ້າອ່າງຮັບນ້ຳເນາະ. ໝາຍຄວາມວ່າ ນ້ຳຊິໄຫຼເຂົ້າອ່າງຮັບນ້ຳເທົ່າໃດເນາະ ແລ້ວກະຊິຊຶມລົງໄປໃນພື້ນດິນເທົ່າໃດ ຊິລະເຫີຍອາຍເທົ່າໃດເນາະ ເວລາຝົນຕົກລົງມາເນາະ ເຊິ່ງວ່າພັດທະນາໂດຍ USDA ເນາະ. ເປັນວິທີການໜຶ່ງເນາະ ທີ່ວ່າໃຊ້ປັດໄຈຕ່າງໆ ເພື່ອມາພິຈາລະນາເນາະ ໃນການກຳນົດ curve number ຂຶ້ນມາ ເປັນຕົ້ນແມ່ນການນຳໃຊ້ທີ່ດິນ ປະເພດດິນ ແລະກະສະພາບຂອງອຸທົກກະສາດເນາະ ສະພາບແມ່ນ້ຳລຳເຊຕ່າງໆເນາະ. ເຊິ່ງວ່າ USDA ນີ້ເຂົາເຈົ້າພັດທະນາເນາະ ເຂົາໄດ້ກຳນົດໄວ້ແມ່ນຄ່າຕ່ຳສຸດກໍຄືຢູ່ 30 500 ເນາະ ຢູ່ໃນລະຫວ່າງນີ້ເນາະ ຕ່ຳສຸດກໍ 30 ສູງສຸດກໍ 100 ເນາະ. ກໍຄືຖ້າຕ່ຳເນາະ ຖ້າມີຄ່າຕ່ຳ ໝາຍຄວາມວ່າມັນຊຶມໄດ້ດີ ແລະກະການໄຫຼຫັ້ນຢາກຊ້າ. ຖ້າຄ່າ 100 ເນາະ ໝາຍຄວາມວ່າມັນຈະໄຫຼລົງແມ່ນ້ຳລຳເຊນັ້ນໄວ ແລະກະອັດຕາຊຶມຈະມີໜ້ອຍເນາະ ຄັນຖ້າຄ່າສູງເນາະ. ແລ້ວວິທີນີ້ຈະຊ່ວຍເຮົາແນວໃດເນາະ? ມັນຈະຊ່ວຍໃນການອອກແບບລະບົບລະບາຍນ້ຳເນາະ ແລະກະການພະຍາກອນນ້ຳຖ້ວມ ແລະກະການຄຸ້ມຄອງຊັບພະຍາກອນນ້ຳ. ອັນນີ້ຄືຄວາມສຳຄັນຂອງ curve number ໃນວຽກງານອຸທົກກະສາດເນາະ. ແລ້ວເນາະ ນອກຈາກ curve number ແລ້ວ ເຮົາກໍຈະມີ lag time ເນາະ ຈະມີ lag time ຫຼືວ່າ time of concentration ເນາະ. ມັນແມ່ນຫຍັງໂຕນີ້ນະ? ໝາຍຄວາມວ່າເວລາທີ່ຝົນຕົກລົງມາເນາະ ຝົນຕົກລົງມາແລ້ວ ຈຳນວນນ້ຳຫັ້ນນະ ປະລິມານນ້ຳທີ່ມັນໄຫຼຈາກທີ່ສູງລົງຫາທີ່ຕ່ຳຫັ້ນນະເນາະ ມັນມີໄລຍະເວລາເທົ່າໃດເນາະ. ເວລາມວນນ້ຳໄຫຼລົງມາຫັ້ນນະ ເວລາຂອງມັນນະ ໃຊ້ເວລາຫຼາຍ ຫຼືດົນສ່ຳໃດ ໄວສ່ຳໃດເນາະ. ໂຕນີ້ມັນກະຂຶ້ນກັບຫຼາຍປັດໄຈເນາະ ໂດຍສະເພາະແມ່ນພື້ນທີ່ເນາະ ວ່າເປັນພື້ນທີ່ແບບໃດເນາະ ແລ້ວກະປະເພດດິນເນາະ ເປັນດິນແບບໃດ ການປົກຄຸມຂອງພືດຫຍັງຕ່າງໆເນາະ ນ້ຳໄຫຼໄດ້ດີບໍ່ ຫຼືໄຫຼບໍ່ໄດ້ດີເນາະ ແລ້ວກະຂຶ້ນກັບສະພາບອ່າງໂຕ່ງຄືກັນເນາະ. ໂດຍສະເພາະເນາະ ມາເບິ່ງຕົວກຣາຟຕົວນີ້ ຄືເຮົາຈະເຫັນເສັ້ນ curve ຕົວນີ້ເນາະ ເວລາຝົນຕົກລົງມາເນາະ ນ້ຳມັນຈະຄ່ອຍໄຫຼໄປຈົນຝົນຕົກເຖິງຈຸດສູງສຸດແລ້ວ ມັນຈະໄຫຼໄປ. ສະນັ້ນໃນຊ່ວງທີ່ມັນຕົກລົງມາແລ້ວມັນໄຫຼຫັ້ນ ເຮົາຈະຮູ້ວ່າລະຫວ່າງກາງຫັ້ນນະ ເວລາທີ່ມັນຕົກຫຼົ່ນຈົນໄປຮອດມັນໄຫຼຫັ້ນ ມັນມີເວລາຊ້າ ຫຼືວ່າໄວຫຼາຍໜ້ອຍສ່ຳໃດເນາະ. ອັນນີ້ຄື lag time ເນາະ. ສະນັ້ນເຮົາມາເບິ່ງຕົວຢ່າງນຳກັນເນາະ. ສົມມຸດວ່າຝົນຕົກລົງມາຊະເນາະ ຝົນຕົກລົງມາໃນພື້ນທີ່ອ່າງໂຕ່ງໃດໜຶ່ງເນາະ. ເວລາຝົນຕົກລົງມາເນາະ ນ້ຳຝົນມັນກະຊິຄ່ອຍໄຫຼລົງຕາມ watershed ເນາະ ຫຼືວ່າສັນນ້ຳ ສັນປັນນ້ຳຫັ້ນ ມັນຈະໄຫຼຕາມຮ່ອງ ຈາກພື້ນທີ່ສູງລົງຫາພື້ນທີ່ຕ່ຳເນາະ ຕາມຮູບລັກສະນະຂອງພື້ນທີ່ອ່າງໂຕ່ງເຮົາ ແລ້ວກະໄຫຼລົງສູ່ແມ່ນ້ຳລຳເຊ ແລ້ວກະຈະໄຫຼລົງໄປພື້ນທີ່ຕ່ຳຕໍ່ໄປເນາະ. ອັນນີ້ຄືຕົວຢ່າງຝົນຕົກລົງມາເນາະ ມັນຈະໄຫຼລົງຕາມສັນປັນນ້ຳຫຍັງຕ່າງໆ. ສະນັ້ນເຮົາຢາກຮູ້ວ່າຈາກສັນປັນນ້ຳລົງມາຮອດແມ່ນ້ຳນີ້ນະເນາະ ເວລານ້ຳມັນໄຫຼລົງມາຫັ້ນນະ ມັນໃຊ້ໄລຍະເວລາສ່ຳໃດ ຊ້າໄວສ່ຳໃດ ນີ້ເນາະ ເຮົາຮ້ອງວ່າ lag time ຫຼືວ່າ time of concentration ເນາະ. ອັນນີ້ ມານີ້ curve number ເດ້ເນາະ curve number ໃນພື້ນທີ່ອ່າງໂຕ່ງພື້ນທີ່ໜຶ່ງນະເນາະ ມັນຊິມີການນຳໃຊ້ທີ່ດິນເນາະ ແລ້ວກະປະເພດດິນເນາະ ການນຳໃຊ້ທີ່ດິນເປັນດິນແບບໃດ ເປັນດິນຕົວເມືອງ ເປັນພື້ນທີ່ຕົວເມືອງ ຫຼືວ່າເປັນພື້ນທີ່ກະສິກຳອີ່ຫຍັງຕ່າງໆເນາະ ແລ້ວກະເປັນດິນປະເພດໃດເນາະ. ອັນນີ້ແມ່ນຈະເປັນອົງປະກອບຂອງ curve number ເຊິ່ງຈະມີຜົນຕໍ່ການໄຫຼຂອງນ້ຳເວລາຝົນຕົກລົງມາເນາະ. ອັນນີ້ຄືຄວາມໝາຍຂອງ curve number ແລ້ວກະ lag time ເນາະ. ເນາະ. ຫຼັກໆກໍຄືຕ້ອງເຂົ້າໃຈເລື່ອງການນຳໃຊ້ທີ່ດິນ, ປະເພດດິນ ແລະກະສະພາບອຸທົກກະສາດເນາະ. ສະນັ້ນ ເຮົາຕ້ອງໄດ້ມາຊອກພື້ນທີ່ຂອງເຮົາເນາະ, ພື້ນທີ່ການສຶກສາເຮົາວ່າ ຄ່າ curve number ຕັ້ງແຕ່ 30 ຈົນໄປຫາ 100 ນີ້ນະເນາະ, ໃນພື້ນທີ່ຂອງການສຶກສາເຮົາມັນຊິຢູ່ໃນລະຫວ່າງໃດເນາະ, ຂອງ curve number ເຮົາມັນຊິຢູ່ໃນລະຫວ່າງໃດເນາະ, ເຮົາຕ້ອງໄດ້ມາຊອກຫາໂຕນີ້ນີ້ເນາະ. ແລ້ວກະໂຕທີສອງກໍຕ້ອງໄດ້ມາຊອກຫາ lag time ເນາະ, ຊອກຫາ lag time ເຮົາກໍຕ້ອງໄດ້ຮູ້ປະເພດຂອງດິນ, ການນຳໃຊ້ທີ່ດິນ, ການປົກຄຸມຂອງພືດ ອີ່ຫຍັງຕ່າງໆຄືກັນເນາະ, ເພາະວ່າມັນເປັນປັດໄຈທີ່ມີຜົນຕໍ່ການໄຫຼຂອງນ້ຳເນາະ. ສະນັ້ນ curve number ເຮົາຊິຊອກແບບໃດເນາະ? ໂຕ curve number ນີ້ຈະມີຢູ່ສາມວິທີເນາະ, ຈະມີສາມວິທີ. ວິທີທີໜຶ່ງກໍຄືເຮົາຊອກໄດ້ຈາກຕາຕະລາງສຳເລັດຮູບເນາະ ທີ່ວ່າທາງ USDA ເຂົາເຈົ້າໄດ້ພັດທະນາ ແລ້ວກໍຂຽນເປັນທິດສະດີໄວ້ແລ້ວເນາະ. ຕົວຢ່າງນີ້ໃນຕາຕະລາງນີ້ເນາະ ຈະມີປະເພດດິນກໍຄືສີ່ປະເພດ ກໍຄື A B C D ນີ້ເນາະ ແລ້ວເນາະ ແລ້ວກະພື້ນທີ່ ຫຼືວ່າ land use ການນຳໃຊ້ທີ່ດິນເປັນລັກສະນະແບບໃດ? ເປັນຕົວເມືອງບໍ ຫຼືວ່າເປັນເຄິ່ງຕົວເມືອງ ຫຼືວ່າເປັນພື້ນທີ່ກະສິກຳເນາະ. ຫຼັງຈາກນັ້ນເຮົາກະເບິ່ງເຂົ້າໄປປຽບທຽບໃສ່ກັບດິນຫັ້ນເນາະ ປະເພດດິນຫັ້ນ ແລ້ວກະສູດຕ່າງໆກໍຈະມີຢູ່ໃນນີ້. ອັນນີ້ຄືວິທີທີໜຶ່ງເນາະ ໃນການຊອກຫາ curve number ນີ້ເນາະ. ມານີ້ວິທີທີສອງ ວິທີທີສອງ ເຮົາຈະໃຊ້ໂປຣແກຣມ ArcGIS ເນາະ ໃນການຊອກຫາ curve number ເຊິ່ງວ່າເຮົາຕ້ອງໄດ້ມາສ້າງ curve number grid ກ່ອນ ໂດຍການໄປດາວໂຫຼດເອົາ land use ດາວໂຫຼດເອົາປະເພດດິນ ແລ້ວກະ slope ເຂົ້າມາຢູ່ໃນໂປຣແກຣມ ArcGIS ແລ້ວກະວິເຄາະເພື່ອຊິເອົາຊອກຫາ curve number ເນາະ. Land use ນີ້ຖືວ່າເຮົາດາວໂຫຼດເອົາປີລ່າສຸດ ຈະເປັນການດີເນາະ. ແລະ ວິທີທີສາມ ວິທີທີສາມນີ້ເຮົາຊິຊອກໄດ້ຈາກເວັບໄຊໂຕ earthmap.org ນີ້ເນາະ ເຊິ່ງວ່າເປັນວິທີທີ່ງ່າຍເນາະ. ອັນນະ ເຮົາມີແຕ່ເອົາພື້ນທີ່ເຮົາເຂົ້າໄປໃນໂປຣແກຣມນີ້ ແລ້ວກະຊອກຫາໄດ້ເລີຍຈາກເວັບໄຊໂຕນີ້ເນາະ. ຂໍໂທດ ບໍ່ແມ່ນໂປຣແກຣມ ເຂົ້າຫາເວັບໄຊໂຕນີ້ ແລ້ວກະສາມາດຊອກຫາ curve number ໄດ້ເລີຍເນາະ. ສຳລັບການສຶກສາໃນຄັ້ງນີ້ ເຮົາຊິໃຊ້ວິທີທີສາມເນາະ ເປັນວິທີທີ່ງ່າຍ ແລະກະໄວເນາະ. ສຳລັບວິທີທີໜຶ່ງ ທີສອງ ຂ້າພະເຈົ້າຊິເຮັດວິດີໂອແຍກສອນຕ່າງຫາກເນາະ ເພາະວ່າມັນໃຊ້ເວລາດົນຢູ່ ວິທີທີໜຶ່ງກັບວິທີທີສອງເນາະ. ຫຼັງຈາກນັ້ນເຮົາກະມາຊອກຫາ lag time ຫຼັງຈາກໄດ້ curve number ແລ້ວເນາະ. ອັນນີ້ຄືສູດຂອງ lag time ເພາະວ່າຄັນຖ້າເຮົາບໍ່ທັນໄດ້ curve number ເຮົາກໍບໍ່ສາມາດເອົາຕົວເລກມາໃສ່ຕົວ lag time ໄດ້ເນາະ, ຕ້ອງໄດ້ຊອກຫາ curve number ກ່ອນ ຈຶ່ງມາຄິດໄລ່ lag time ທີຫຼັງເນາະ, ເພາະວ່າຕ້ອງໄດ້ອາໄສຕົວເລກຂອງ curve number ເຂົ້າມາໃສ່ເນາະ. ໂອເຄ ບັດນີ້ເຮົາມາຊອກຫາ curve number ໂດຍວິທີທີສາມເນາະ, ກໍຄືເຮົາຕ້ອງໄດ້ export ໂຕ sub basin ຂອງເຮົານີ້ອອກໄປເປັນ shape file ກ່ອນເນາະ, export ອອກໄປເນາະ. ໂຕ export ເຮົາກໍເຂົ້າ GIS ຫັ້ນແຫຼະເນາະ, ແລ້ວກໍ export ເປັນ shape file ອອກໄປ ແລ້ວກໍຕັ້ງຊື່ ແລ້ວກໍເລືອກບ່ອນໄວ້ນະ. ເຮົາຕັ້ງຊື່ເປັນ sub basins ແລ້ວກໍ save ເນາະ ແລ້ວກໍ finish. ຫຼັງຈາກນັ້ນເຮົາກໍຈະໄດ້ sub basin ທີ່ເປັນລັກສະນະຂອງ shape file ເນາະ ຢູ່ໃນນີ້. ຫຼັງຈາກນັ້ນເຮົາກໍເປີດໂປຣແກຣມ Google Earth ຂຶ້ນມາ ແລ້ວກໍ open shape file ນີ້ ແລ້ວກໍເອົາເຂົ້າໄປໃນໂປຣແກຣມ Google Earth. ມັນຈະຂຶ້ນຢູ່ໃນນີ້ ຢູ່ໃນພື້ນທີ່ເຮົາເນາະ. ຫຼັງຈາກນັ້ນເຮົາກະ export ໂຕ sub basin ນີ້ຈາກ Google Earth ນີ້ອອກໄປເປັນໄຟລ໌ຂອງ Google Earth ເນາະ ເພື່ອວ່າຊິໄປເປີດກັບເວັບໄຊຂອງ Earth Map ໄດ້ເນາະ. ໂອເຄ ຂັ້ນຕອນຕໍ່ໄປໃຫ້ເຮົາເປີດເວັບໄຊຂອງ earthmap.org ຂຶ້ນມາເນາະ ແລ້ວກະລັອກອິນເຂົ້າໄປເນາະ. ຂ້າພະເຈົ້າໄດ້ລົງທະບຽນແລ້ວ ສາມາດລັອກອິນເຂົ້າໄປໄດ້ເລີຍເນາະ. ລັອກອິນແລ້ວເຮົາກໍຈະມາເຈີໜ້າທຳອິດເນາະ. ເຮົາກໍຕ້ອງມາເລືອກປະເທດເນາະ ເຮົາຈະເລືອກປະເທດລາວ. ຫຼັງຈາກນັ້ນກະແຜນທີ່ກໍຈະດາວໂຫຼດປະເທດລາວຂຶ້ນມາໃຫ້ນະ ແລະ ພື້ນທີ່ການສຶກສາຂອງພວກເຮົາແມ່ນຢູ່ເມືອງປາກຊັນເນາະ ຕົວນີ້ຈະຢູ່ແຖວນີ້. ບາດນີ້ເນາະ ຕົວນີ້ ຕົວ boundary ນີ້ເຮົາສາມາດຄລິກແຂວງກໍໄດ້ ຄລິກເມືອງກໍໄດ້ເນາະ ແຕ່ວ່າເຮົາຈະເລືອກເອົາ sub basin ທີ່ເຮົາ export ອອກມາຫັ້ນເນາະ ເຂົ້າມາເນາະ ກໍຄືມາເຂົ້າດາວໂຫຼດນີ້ເນາະ ແລ້ວກໍໄປເລືອກເອົາໄຟລ໌ sub basin ທີ່ເຮົາ export ອອກຈາກ Google Earth ຫັ້ນເນາະ ແລ້ວກໍ open. ລໍຖ້າແປັບໜຶ່ງເນາະ ຫຼັງຈາກນັ້ນມັນກໍຈະອັບໂຫຼດເຂົ້າມາພື້ນທີ່ນະ ເຂົ້າມາແລ້ວເນາະ. ຄືອັນນີ້ອ່າງໂຕ່ງຍ່ອຍຂອງພວກເຮົາສາມອ່າງເນາະ ນີ້ຈະເຂົ້າມາແລ້ວ. ວິທີການເຮົາກໍຄລິກໃສ່ເນາະ ຄລິກໃສ່ອ່າງໂຕ່ງທີໜຶ່ງນີ້ເນາະ ຫຼືອ່າງໂຕ່ງທີສອງກ່ອນກໍໄດ້ ອ່າງໂຕ່ງທີສາມກໍໄດ້ເນາະ ເອົາອ່າງໂຕ່ງທີໜຶ່ງກ່ອນ. ຫຼັງຈາກນັ້ນເຮົາກໍມາເລືອກເອົາຢູ່ນີ້ເນາະ ອາດຈະເລືອກເປັນ curve number ເນາະ ນີ້ ໃນ curve number ມັນກໍຈະມີຫຼາຍໆ option ໃຫ້ເຮົາເລືອກເນາະ ຈະມີພື້ນທີ່ curve number ຂອງພື້ນທີ່ແຫ້ງແລ້ງ ພື້ນທີ່ຊຸ່ມນ້ຳ ອີ່ຫຍັງຕ່າງໆເນາະ ຫຼາຍ option ຢູ່ ເຮົາສາມາດເລືອກໄດ້. ແຕ່ວ່າການສຶກສາໃນຄັ້ງນີ້ ເຮົາຈະເລືອກເອົາຕົວນີ້ curve number ຕົວນີ້. ຫຼັງຈາກນັ້ນເຮົາກໍກົດ process ເຮົາກໍຈະໄດ້ curve number ຂອງ sub basin ທີໜຶ່ງເນາະ ເຊິ່ງວ່າຕ່ຳສຸດນີ້ຈະຢູ່ 33 ເນາະ ແລ້ວກະສູງສຸດຈະຢູ່ 100 ເນາະ ຄ່າມາດຕະຖານກະ 30 ຫາ 100 ເນາະ ແລະ ຄ່າ mean ເນາະ ຄ່າ mean ຄ່າລະຫວ່າງກາງຂອງ curve number ຂອງ sub basin ທີໜຶ່ງນີ້ຈະຢູ່ 82.76 ເນາະ. ເຮົາໄດ້ລະ curve number ຂອງ sub basin ທີໜຶ່ງ ເຮົາກະ export ອອກເນາະ. ໂອເຄ ຫຼັງຈາກນັ້ນກໍມາຕໍ່ sub basin ທີສອງເນາະ ແລ້ວກໍກົດ process ເຮົາກໍຈະໄດ້ເນາະ ຕ່ຳສຸດ 33 ສູງສຸດ 88 ຄ່າໃກ້ຄຽງເນາະ ມາຄ່າລະຫວ່າງກາງຈະຢູ່ 77.7 ເຮົາກໍດາວໂຫຼດເອົາ. ບາດນີ້ sub basin ທີສາມ ກໍຄລິກ ຄລິກແລ້ວເຮົາກໍ process sub basin ທີສາມຢູ່ລະຫວ່າງ 57 ຫາ 95 ເນາະ ຈະສູງຂຶ້ນມາໜ້ອຍໜຶ່ງ ຢູ່ໃນລະຫວ່າງ 75.36 ນະ ເຮົາກໍດາວໂຫຼດເອົາເນາະ. ໂອເຄ ເນາະ ບາດນີ້ຖ້າເຮົາສົນໃຈເນາະວ່າ ເອ ຂໍ້ມູນທີ່ໄດ້ມານີ້ມາຈາກໃສເນາະ ເຮົາກໍສາມາດມາຄລິກເຂົ້ານີ້ about this statistic ນີ້ເນາະ ຄລິກເຂົ້າແລ້ວກໍຈະມີລາຍລະອຽດເນາະ. ຄື curve number ນີ້ເຂົາເຈົ້າເອົາມາຈາກປັດໄຈຕ່າງໆ ກໍຄື land cover ເນາະ ການປົກຫຸ້ມຂອງພື້ນທີ່ ແລ້ວກໍປະເພດທີ່ດິນເນາະ ປະເພດດິນ ແລ້ວກະ slope ເນາະ ຄວາມຄ່ອຍຊັນຂອງພື້ນທີ່ ເອົາມາເຂົ້າກັນ ແລ້ວຈຶ່ງໄດ້ curve number ຕົວນີ້ເນາະ. ເຊິ່ງວ່າລາຍລະອຽດຕ່າງໆ ແມ່ນຈະບອກຢູ່ນີ້ເນາະ ກໍຄືນີ້ ມາດຕະຖານກໍ 30 ຫາ 100 ເນາະ. ແຕ່ວ່າການນຳໃຊ້ທີ່ດິນເນາະ ຫຼື land cover ນີ້ ເຂົາຈະນຳໃຊ້ປີ 2019 ເຊິ່ງວ່າຈະຄ່ອນຂ້າງດົນໜ້ອຍໜຶ່ງເນາະ ເພາະວ່າປັດຈຸບັນນີ້ກໍປີ 2025 ລະ ມັນອາດຈະມີການປ່ຽນແປງການນຳໃຊ້ທີ່ດິນຫຼາຍເຕີບ. ສະນັ້ນ ຖ້າເຮົາຢາກເອົາບົດຂອງເຮົາໄປເປັນ reference ໃນເຊີງວິຊາການເນາະ ວິທີນີ້ອາດຈະບໍ່ເໝາະສົມປານໃດ ເພາະວ່າຂໍ້ມູນຢາກເກົ່າໜ້ອຍໜຶ່ງເນາະ. ສະນັ້ນແນະນຳເປັນວິທີທີສອງດີກວ່າ, ວິທີທີ່ເຮົາເອົາດາວໂຫຼດເອົາຂໍ້ມູນການນຳໃຊ້ທີ່ດິນລ່າສຸດເນາະ ປີ 2024 2025 ແລ້ວແຕ່ເຮົາຫາໄດ້ເນາະ ແລ້ວກະເອົາອັນ ດາວໂຫຼດເອົາອັນປະເພດດິນ ແລ້ວກະຄວາມຄ່ອຍຊັນຫຍັງຕ່າງໆ ໄປວິເຄາະຢູ່ໃນໂປຣແກຣມ ArcGIS ໂຕນັ້ນຈະຄ່ອນຂ້າງຊັດເຈນກວ່າ ແລ້ວກະສາມາດເປັນ reference ໄດ້ດີກວ່າໃນເຊີງວິຊາການເນາະ. ສະນັ້ນ ການຈຳລອງຄັ້ງນີ້ເຮົາຢາກໃຊ້ວິທີນີ້ກ່ອນ ເພາະວ່າຈະຄ່ອນຂ້າງງ່າຍ ແລະກະໄວເນາະ ສຳລັບຜູ້ທີ່ເລີ່ມຕົ້ນ. ແຕ່ວ່າເຮົາຊິເຮັດແຍກອີກຕ່າງຫາກເປັນວິດີໂອໜຶ່ງ ສອນເລື່ອງການວິເຄາະ curve number ຢູ່ໃນໂປຣແກຣມ ArcGIS ຫັ້ນ ແລ້ວກະຄິດໄລ່ຫຍັງຕ່າງໆເນາະ. ສະນັ້ນ ເຮົາໄດ້ລະ curve number ເນາະ, ຕໍ່ໄປເຮົາກໍຈະມີແຕ່ໄປຊອກຫາ lag time ເນາະ, time of concentration ຫັ້ນ.